ມື້ນີ້ນັ່ງໄປນັ່ງມາແນມຂຶ້ນໄປປາຍຟ້າ ພັດວ່າແນມເຫັນຍອດຜັກກະຖິນອວບໆ ທຸກຄົນເອີຍ ຈຳເປັນຕ້ອງລະເກັບລົງມາ. ບາດນີ້ເກັບລົງມາແລ້ວລະ ຄິດໄປຄິດມາວ່າ ໂອ້ ຕຳໝາກຫຸ່ງກ່ອນ. ໝາກຫຸ່ງມີໄວ້ຕັ້ງແຕ່ອາທິດແລ້ວພຸ້ນແຫຼະເນາະທຸກຄົນ ເອົາໃສ່ຕູ້ເຢັນໄວ້ ເພາະວ່າໄດ້ມາຫັ້ນນະ ເກັບໄວ້ໃນຕູ້ເຢັນຫຼາຍມື້ຫຼາຍຟ້າຫຼາຍມື້ແລ້ວແຫຼະ ຕັ້ງວ່າກຳລັງຄິດພໍ້ ຍ້ອນວ່າເຫັນຍອດຜັກກະຖິນອວບໆຫັ້ນແຫຼະທຸກຄົນເອີຍ ກໍເລີຍວ່າເອົາມາປອກໆໆ ມັນກໍຍັງບໍ່ຫ່ຽວບໍ່ຫຍັງເນາະທຸກຄົນ ເອົາມາຟັກກໍຍັງປົກກະຕິຄືເກົ່າ. ມື້ນີ້ກໍຊິບໍ່ຕຳຫຼາຍ ກໍຊິຕຳໜ້ອຍໜຶ່ງ ສ່ຳພໍກິນ ເພາະວ່າແລງມາແລ້ວເນາະ ກິນຫຼາຍກໍຢ້ານເຈັບທ້ອງ ກໍຊິບໍ່ເວົ້າຫຼາຍຢາຍຫ່າງເນາະ ມີແຕ່ວ່າມາເລີ່ມຕຳກັນເລີຍ ໃສ່ບັກພິກສອງໜ່ວຍກໍພໍເນາະທຸກຄົນ ເພາະວ່າເຮົາຈະບໍ່ກິນເຜັດຮອບແລງເດ້. ຈະຕຳແລ້ວກໍປຸງລົດລົງໄປເນາະ ປຸງລົດຕາມໃຈມັກຂອງຕົວເອງຫັ້ນແຫຼະທຸກຄົນ ຄືເກົ່າຫັ້ນແຫຼະເນາະທຸກຄົນ ສູດຂອງຕົວເອງ ກິນເອງ ຕຳເອງ ນັກເລງພໍເນາະທຸກຄົນ. ຕຳບັກຫຸ່ງຂອງພວກເຮົາກໍຖືວ່າສຳເລັດເສັດສິ້ນເນາະ ກໍມີແຕ່ວ່າມາພ້ອມເສີບພ້ອມກິນແລ້ວແຫຼະທຸກຄົນເອີຍ. ມາເດີ ມາເດີ ມາກິນຕຳບັກຫຸ່ງນຳກັນເດີ ຍາມແລງເດີ ແຊບໆ ຈວດໆ.